ເອົາໃຈໃສ່ຢູ່ກັບລົມຫາຍໃຈ, ເອົາຄວາມລະນຶກຮູ້ສຶກໃສ່ລົມຫາຍໃຈ, ນັບລົມຫາຍໃຈເຂົ້າຮູ້ສຶກ ອອກໜຶ່ງ, ເຂົ້າຮູ້ສຶກ ອອກຮູ້ສຶກສອງ, ນັບເຂົ້າຮູ້ສຶກ ອອກຮູ້ສຶກສາມ, ລົມຫາຍໃຈເຂົ້າຮູ້ສຶກ ອອກຮູ້ສຶກສີ່, ລົມຫາຍໃຈເຂົ້າຮູ້ສຶກ ອອກຮູ້ສຶກຫ້າ, ຮູ້ສຶກ ອອກຫົກ, ຮູ້ສຶກ ປ່ອຍລົມຫາຍໃຈອອກເຈັດ. ນັບໄປກ່ອນ. ເຮົາຂໍຄວາມເມດຕານະ, ເຮົາກໍຕ້ອງຮັບ, ຮັບດ້ວຍຄວາມລະນຶກຮູ້ສຶກ, ຮັບດ້ວຍຄວາມຕັ້ງໃຈໝັ້ນ, ຮັບດ້ວຍຄວາມເອົາໃຈໃສ່, ມືນຕາ ເຂັ້ມແຂງ, ຢ່າອ່ອນແອ, ຢ່າເຜີ, ຢ່າລອຍ, ຢ່າຫຼັບ, ຢ່າໄຫຼ. ການຮັບການສົ່ງຕ້ອງເຂົ້າໃຈວ່າມີຄວາມພ້ອມນຳກັນ. ທຸກຕົນທຸກຄົນຕ້ອງມີຄວາມພ້ອມ, ທຸກຕົນທຸກຄົນຕ້ອງເປີດໃຈ, ທຸກຕົນທຸກຄົນຕ້ອງນ້ອມຮັບເອົາ, ມີສ່ວນຮ່ວມນຳກັນ, ອົດທົນນຳກັນ, ບໍ່ໄດ້ຍາກເກີນໄປດອກ. ມັນຊິເຈັບ ຊິປວດ ຊິເມື່ອຍ, ກໍພຽງແຕ່ເຮົານັ່ງນົບມື ກໍຊິມີຂັ້ນຕອນປ່ຽນ. ຖ້າມີອາການເຈັບປວດ ຢ່າໄປກັງວົນເດີ້. ຖ້າມີການວິ່ງແລ່ນໃນຮ່າງກາຍຕົນໂຕເຈົ້າຂອງ ກໍບໍ່ຕ້ອງກັງວົນ, ເພາະວ່າສິ່ງທີ່ມີໃນຮ່າງກາຍແຕ່ລະຕົນລະຄົນນີ້ຫຼາຍ. ຈັກອັນໃດກໍຢູ່ໃນຄົນຫັ້ນແຫຼະ, ບຸນບາບກໍຢູ່ໃນຄົນ, ພະກໍຢູ່ໃນຄົນ, ພວກບໍ່ຮູ້ບໍ່ແຈ້ງ, ພວກວິນຍານທັງຫຼາຍກໍຢູ່ໃນຄົນ, ທັງຂອງເຈົ້າຂອງເອງ, ພວກເຈົ້າຂອງເອງ ແລະກໍພວກອື່ນໆມາປົນກັນຢູ່ໃນຫັ້ນ, ວົກວົນວົນວຽນວຽນວົນຢູ່ໃນ ສົນລະວົນວຸ່ນວາຍຢູ່. ຢາກໃຫ້ເຂົ້າໃຈວ່າເຮົາມາຂໍຄວາມເມດຕານີ້ເພື່ອເຮົາຢາກຫຼຸດຢາກພົ້ນຈາກຄວາມບໍ່ຮູ້ບໍ່ແຈ້ງໃນເລື່ອງເຮົາເອງ, ແລະຢາກໃຫ້ພະເຈົ້າຂອງຫຼຸດພົ້ນ, ຢາກໃຫ້ຍານເຈົ້າຂອງຫຼຸດພົ້ນ, ຢາກໃຫ້ພະຊ່ວຍເອົາຍານເຈົ້າຂອງ, ເອົາວິນຍານເຈົ້າຂອງ ເຂົ້າມາຜັດ ເຂົ້າມາລ້າງ ເຂົ້າມາຊ່ວຍ ທີ່ໄປເປັນລູກໜີ້ ໄປເປັນຜີເຈົ້ານັ້ນເຈົ້ານີ້ ໄປເປັນຝູງຜີທັງຫຼາຍ ໃຫ້ພະທຳທັງຫຼາຍຊ່ວຍເອົາເຂົ້າມາ ຊ່ວຍປົດ ຊ່ວຍແກ້ ຊ່ວຍຖອນຂຶ້ນ ຖືກຝັງເລິກຈົມຢູ່ໃສກໍໃຫ້ເອົາເຂົ້າມາ ຖືກຂ້ອງຄາຢູ່ໃສ ຢູ່ໄກພຽງໃດ ກໍຂໍໃຫ້ພະທຳເອົາເຂົ້າມາຊ່ວຍ. ອັນນີ້ເກີດທາງຫົວໃຈ, ເກີດຕອນທີ່ຍັງມີລົມຫາຍໃຈ, ບໍ່ທັນຕາຍແຕ່ໄປເກີດເປັນລູກໜີ້, ໄປເປັນທາດໃຊ້, ໄປເປັນບໍລິວານຝູງຜີ, ມີລິດພິດສົງ, ມີອຳນາດບຽດບຽນຄອບງຳເຈົ້າຂອງ, ບຽດບຽນຄອບງຳຕົນເອງ ແລະ ຜູ້ອື່ນ. ຢາກໃຫ້ເຂົ້າໃຈວ່າເກີດທາງໃຈມັນເກີດແບບນີ້, ສ່ວນເກີດທາງກາຍກໍທຸກ, ວຽນວ່າຍຕາຍເກີດມາເປັນຍິງເປັນຊາຍເປັນສັດ, ໝູນ້ອຍໝູໃຫຍ່, ສັດໃນໂລກໜ່ວຍນີ້ມັນມີຫຼາຍຈຳພວກ. ເຮົາກໍບໍ່ຢາກມາວຽນວ່າຍຕາຍເກີດ. ຮ່າງກາຍນັ່ງຢູ່ນີ້ເປັນທາດປະກອບກັນ, ສ່ວນປະກອບຂອງໂລກໜ່ວຍນີ້ ມີທາດດິນ ທາດນ້ຳ ທາດໄຟ ທາດລົມ, ມີເຂົ້ານ້ຳອາຫານເຂົ້າມາຫຼໍ່ລ້ຽງ ຈັ່ງໃຫຍ່ຂຶ້ນເປັນຕົນເປັນໂຕ, ອາໄສຊຶ່ງກັນແລະກັນ. ໃຫ້ເຂົ້າໃຈວ່າຮ່າງກາຍນີ້ມີຄວາມແກ່ຄວາມຕາຍ, ບໍ່ເຈັບເຂົາກໍແກ່ເຂົາກໍຕາຍ, ເຈັບເຂົາກໍຕາຍ, ບໍ່ເຈັບເຂົາກໍຕາຍ. ສ່ວນໃນກາຍມີຜູ້ບໍ່ຮູ້ບໍ່ແຈ້ງບຽດບຽນຄອບງຳຫຼາຍ. ສ່ວນໃນກາຍມີພະເຈົ້າຂອງ, ມີຍານເກົ່າເຈົ້າຂອງ, ເຈົ້າຂອງບໍ່ຮູ້ຈັກ, ມີພໍ່ມີແມ່ເຈົ້າຂອງ, ເຈົ້າຂອງກໍບໍ່ເຂົ້າໃຈ. ສ່ວນໃນກາຍມີເຈົ້າໜີ້ເຈົ້າກຳນາຍເວນ, ຜູ້ເປັນກາງຜູ້ຈອງເວນ, ເຈົ້າຂອງກໍບໍ່ຈັກ. ໃນເມື່ອເຈົ້າຂອງບໍ່ຈັກນີ້ແຫຼະ ຈຶ່ງສົນລະວົນວຸ່ນວາຍ, ຈຶ່ງທຸກທົນທໍລະມານ. ມາຂໍຄວາມເມດຕານີ້ເພື່ອໃຫ້ຊີວິດນີ້ພົ້ນຈາກຄວາມບໍ່ຮູ້ບໍ່ແຈ້ງ, ພົ້ນຈາກສິ່ງບຽດບຽນຄອບງຳ, ລິດພິດສົງອຳນາດທັງຫຼາຍ, ເຈົ້ານັ້ນເຈົ້ານີ້, ເຈົ້າພູມເຈົ້າທີ່, ເຈົ້າເທບເທວະດາທັງຫຼາຍ, ເຈົ້າຜີຟ້າຜີແຖນ, ແລ້ວແຕ່ສິ່ງທີ່ເຄີຍຍຶດຕິດຂ້ອງຄານຳກັນມາ, ເຈົ້າເກົ່າເຈົ້າຫຼັງ ມາແຕ່ພໍ່ແຕ່ແມ່ ປູ່ຍ່າຕາຍາຍ. ເກີດມາກໍມີເຈົ້າມີຈອມ. ທຸກຄົນຕ້ອງເຂົ້າໃຈວ່າ ເລື່ອງນີ້ແຫຼະ ເຮົາພາກັນບໍ່ຮູ້ບໍ່ແຈ້ງ, ເຮົາຈຶ່ງວຽນວ່າຍຕາຍເກີດ, ເຮົາຈຶ່ງກາບ ປຕ່າງໆນານາ ແລ້ວກໍຫຼົງໄປ ມີຄວາມຢ້ານຫຼາຍ ມີຄວາມຢາກຫຼາຍ ມີຄວາມບໍ່ຮູ້ບໍ່ແຈ້ງຕາມແຕ່ລະສິ່ງລະຢ່າງ ທັງການກິນການດື່ມ ທັງການຄິດການເວົ້າການກະທຳ ບວກລວມເຂົ້າ ສົມກັນເຂົ້າແລ້ວ ໃນໂຕຂອງເຮົາຈຶ່ງຫຼາຍແບບຫຼາຍຢ່າງໃນການເກີດ ຈຶ່ງເປັນນິດເປັນສົງເປັນອຳນາດ ຈຶ່ງມີຄວາມຜິດພາດ ຈຶ່ງຖືກບຽດບຽນຄອບງຳທຳລາຍໂຕເອງ. ເຈົ້າຂອງເດີ ສ້າງເຈົ້າຂອງໃຫ້ເປັນເຈົ້າເປັນຈອມ ໃຫ້ເປັນຜູ້ມີລິດມີສົງ ມີອຳນາດ ເຫັນບໍ່? ມີຄວາມໂກດຄວາມແຄ້ນ ມີຄວາມຮ້າຍຄວາມຫຶນ ມີຄວາມເສຍໃຈ ມີຄວາມຮັກ ມີຄວາມຊັງ ມີຄວາມດີໃຈບໍ່ດີໃຈ ເປັນສຸກເປັນທຸກຂຶ້ນ ພໍໃຈບໍ່ພໍໃຈ ມັນຈຶ່ງເປັນແບບບໍ່ມີຄວາມສຸກ ເປັນແບບໜັກແບບຖ່ວງດຶງ. ແຕ່ຂໍໃຫ້ເຫັນວ່າ ມາຂໍຄວາມເມດຕາ ເພື່ອໃຫ້ພະຜູ້ຮູ້ ພະເມດຕາ ພະທຳທັງຫຼາຍນີ້ ຖອນໃຫ້ ຜັດໃຫ້ ເລີກສິ່ງທີ່ມັນປົກປິດຫຸ້ມຫໍ່ໃນສະໝອງ ຄວາມຄິດທາງຝ່າຍບໍ່ດີ ຄວາມຄິດທາງຝ່າຍທຸກ ຄວາມຄິດທາງຝ່າຍໃຫ້ວົກວົນ. ພະທຳມະຊາດຈະຊ່ວຍ ແລະ ທາງຫົວໃຈທີ່ອັດເຂົ້າໄປ ຂົນເຂົ້າໄປທັບຖົມ ສະສົມຢູ່ໃນຫົວໃຈ ຈົນວ່າໜຽວແໜ້ນ ຝັງເລິກລົງ ອັດເຂົ້າເປັນແທ່ງຢູ່ ເປັນເຫງົ້າເປັນກໍຢູ່ ເປັນທຸກທົນທໍລະມານກັບເລື່ອງເຈົ້າຂອງສະສົມເຂົ້າໄປ ແຕ່ເຈົ້າຂອງບໍ່ສາມາດຖອນອອກໄດ້. ໃນເມື່ອບໍ່ສາມາດຖອນອອກໄດ້ ເຮົາກໍຍັງໂຊກດີ ເຮົາຍັງເປັນຜູ້ໂຊກດີ ມີພະຜູ້ຮູ້ ພະເມດຕາ ພະທຳໃຫ້ຄວາມເມດຕາ ແຕ່ເຮົາຕ້ອງມີການຕຽມພ້ອມ ເຮົາຕ້ອງຮູ້ຈັກຮັບ ຢູ່ກັບລົມຫາຍໃຈເຂົ້າ ຢູ່ກັບລົມຫາຍໃຈອອກ ເອົາໃຈໃສ່ ຕັ້ງໃຈ ມືນຕາເຂັ້ມແຂງ ອົດທົນນຳກັນ ເປີດໃຈນຳກັນ ແລະ ຂໍໃຫ້ເຂົ້າໃຈວ່າເຮົາຢາກຫຼຸດຈາກພົ້ນຈາກເຈົ້າໜີ້ເຈົ້າກຳ ນາຍເວນຜູ້ເປັນກາງໆ ຜູ້ຈອງເວນທີ່ມີໃນຊີວິດຂອງເຮົານີ້ ເຮົາຈຶ່ງມາຂໍຄວາມເມດຕາ ແລະ ເຮົາບໍ່ຕ້ອງໄປເພິ່ງອັນອື່ນ ເພິ່ງພະຜູ້ຮູ້ ເພິ່ງພະເມດຕາ ເພິ່ງພະທຳ ເພິ່ງພະຜູ້ຮູ້ເຈົ້າຂອງ ເພິ່ງຍານເຈົ້າຂອງ ໃຫ້ນຶກເຂົ້າໄປຫາພະເຈົ້າຂອງ ໃຫ້ນຶກເຂົ້າໄປຫາພະຜູ້ຮູ້ທັງຫຼາຍ ພະເມດຕາ ພະທຳ ຈົ່ງຊ່ວຍໃຫ້ພາຂ້ານ້ອຍຫຼຸດພົ້ນຂຶ້ນມາເຖີດ ພໍ່ແມ່ຂ້ານ້ອຍຫຼຸດພົ້ນເຖີດ ຍານເກົ່າຂ້ານ້ອຍຫຼຸດພົ້ນເຖີດ ວິນຍານຂ້ານ້ອຍຈົ່ງຮູ້ຈົ່ງແຈ້ງເຖີດ ຈົ່ງເຊົາເປັນວິນຍານເຖີດ ແລະ ນຶກໄປຫາຄວາມຜິດພາດເຈົ້າຂອງ ໃຫ້ຮູ້ຈັກວ່າເຮົານີ້ເປັນຜູ້ຜິດ ແລະ ຄວາມຜິດທີ່ຕິດໜຽວແໜ້ນໃນຫົວໃຈໃນທີ່ຜ່ານມາ ປິດກັ້ນຊີວິດ ກໍຂໍໃຫ້ທຸກໆພາກສ່ວນອະໄພຍົກໂທດອະໂຫສິກຳໃຫ້. ເຮົາຕ້ອງຮູ້ຈັກວ່າເຮົາຢາກຫຼຸດຢາກພົ້ນຈາກເລື່ອງນີ້ ແລະ ສິ່ງທີ່ມັນວິ້ງມັນແລ່ນນະ ມັນວຸ້ນ ຫຼືວ່າມັນຮ້ອນມັນເຢັນ ຢ່າໄປກັງວົນເດີ ເພາະວ່າຫຼາຍສິ່ງຫຼາຍຢ່າງຢູ່ໃນໂຕເຈົ້າຂອງ ພະຜູ້ຮູ້ພະເມດຕາຊ່ວຍນີ້ ຊ່ວຍເອົາອອກ ຊ່ວຍເຄຍ ຊ່ວຍຈັດສັນ ຊ່ວຍຖອນ ຊ່ວຍຈັດລະບົບຈັດລະບຽບໃຫ້ ຊ່ວຍປັບຫຼອດລົມ ປັບຫຼອດສຽງ ຊ່ວຍປັບເລື່ອງລະບົບຕ່າງໆ ແຕ່ເຮົາຊິໄດ້ຄືກັນ ທຸກຄົນຊິໄດ້ຄືກັນນີ້ ຕ້ອງເຂົ້າໃຈວ່າເຮົາໜາບໍ່ຄືກັນ ເຮົາບາງບໍ່ຄືກັນ ບາບກຳເວນໄພຂອງເຮົາເລິກ ຝັງເລິກບໍ່ຄືກັນ ຕື້ນບໍ່ຄືກັນ ໜັກບໍ່ຄືກັນ ເບົາບໍ່ຄືກັນ ອາດຈະໄດ້ຜົນທັນທີທັນໃດຫຼາຍ ອາດຈະໄດ້ຜົນທັນທີທັນໃດນ້ອຍ ແຕ່ວ່າຍັງມີວັນນີ້ວັນໜ້າ ຄືພໍ່ແມ່ພີ່ນ້ອງທັງຫຼາຍເວົ້າຄວາມຮູ້ສຶກຫັ້ນແຫຼະ ເວົ້າຄວາມເຫັນແຕກຕ່າງ ເວົ້າຜົນທີ່ໄດ້ຮັບ. ບາງຄົນນີ້ເຈັບກ່ອນເລີຍ ເຈັບ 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 ເພາະວ່າມີການປັບ ມີການຖອນ ມີການຮັກສາ ແລະ ມີການສູ້ລົບກັນຢູ່ທາງໃນ ມີການສູ້ ມີການຕ້ານກັນເນາະ. ອັນນີ້ຕ້ອງໃຫ້ເຫັນວ່າຕອນນີ້ເຈັບປວດກໍບໍ່ໃຫ້ກັງວົນ, ຕອນນີ້ຮ້ອນກໍບໍ່ໃຫ້ກັງວົນ, ຕອນນີ້ເຢັນ ໃຫ້ເຫັນວ່າ ອາການເຢັນ. ຕອນນີ້ມີຄວາມຊົນລະວົນວຸ່ນວາຍ ວິ້ງແລ່ນກໍບໍ່ໃຫ້ກັງວົນ, ຕອນນີ້ໜັກທຸກກໍບໍ່ໃຫ້ກັງວົນ, ຕອນນີ້ເບົາສະບາຍກໍໃຫ້ເຫັນວ່າເບົາສະບາຍ. ໃຫ້ທຸກຕົນທຸກຄົນຫັ້ນຕັ້ງໃຈ ໃຫ້ທຸກຕົນທຸກຄົນເອົາໃຈໃສ່ຢູ່ກັບລົມຫາຍໃຈ ລະນຶກຮູ້ສຶກເຂົ້າໄປ ເຂັ້ມແຂງ ມືນຕາ ເປີດໃຈ ໃຫ້ມີຄວາມພ້ອມນຳກັນ ໃຫ້ມີສ່ວນຮ່ວມນຳກັນ ຜູ້ຊ່ວຍຈັ່ງຊິງ່າຍ. ພະທຳມະຊາດຜູ້ຮູ້ຜູ້ຊ່ວຍ ຍານທັງຫຼາຍຜູ້ຊ່ວຍ ຜູ້ຮູ້ຜູ້ຊ່ວຍກໍຊິງ່າຍ. ທຸກໆພາກສ່ວນຊິຊ່ວຍເຮົາງ່າຍ. ເຮົາກໍເປັນທຳມະຊາດ ເຮົາຜູ້ນັ່ງຢູ່ນີ້ກໍເປັນທຳມະຊາດ ຜູ້ຊ່ວຍກໍເປັນທຳມະຊາດ. ບໍ່ມີເລື່ອງອື່ນເດີ້ ບໍ່ມີເລື່ອງດອກໄມ້ທູບທຽນ ບໍ່ມີເງິນ ບໍ່ມີເຕັມມີຄາຍອັນໃດ ມີແຕ່ເລື່ອງເປີດໃຈຮັບ ນ້ອມຮັບເອົາ ພໍໃຈ ມີຄວາມພ້ອມນຳກັນ. ພະມີໜ້າທີ່ຊ່ວຍ ພະກໍຊ່ວຍເຮົາດ້ວຍຄວາມເມດຕາ ໃຫ້ເຮົາຕັ້ງໝັ້ນນຳກັນ. ສາທຸ ສາທຸ ສາທຸ. ຂໍພະທຳທັງຫຼາຍ ຈົ່ງຊ່ວຍ ຈົ່ງໃຫ້ຄວາມເມດຕາທັງໝົດທຸກຕົນທຸກຄົນ ທັງ 20 ຄົນນີ້ໄດ້ດ້ວຍເຖີດ. ຂໍພະທຳທັງຫຼາຍຈົ່ງຊ່ວຍ ເອົາພະທຸກຕົນທຸກຄົນຂຶ້ນມາເຖີດ. ເອົາພະທຸກຕົນທຸກຄົນຂຶ້ນມາໃຫ້ໄດ້ເຖີດ. ເອົາຍານເກົ່າຂຶ້ນມາໃຫ້ໄດ້ເຖີດ. ໃຫ້ໄດ້ພັດໄດ້ລ້າງ ໃຫ້ເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງຂຶ້ນເຖີດ. ຂໍໃຫ້ທຸກໆພາກສ່ວນຫຼຸດພົ້ນຂຶ້ນເຖີດ. ຜູ້ທີ່ຍັງບໍ່ຮູ້ບໍ່ແຈ້ງ ຝ່າຍທີ່ຍັງບໍ່ຮູ້ບໍ່ແຈ້ງ ຂໍພະທຳທັງຫຼາຍ ຈົ່ງເອົາເຂົ້າມາພັດ. ຢູ່ໄກພຽງໃດກໍຂໍໃຫ້ເອົາເຂົ້າມາພັດ, ຢູ່ເລິກພຽງໃດກໍຂໍໃຫ້ຊ່ວຍເອົາຂຶ້ນມາໃຫ້ໄດ້. ຖືກຜູກຖືກມັດໜັກໜາພຽງໃດ ກໍຂໍພະທຳທັງຫຼາຍຈົ່ງຊ່ວຍປົດຊ່ວຍແກ້ ເອົາທຸກໆພາກສ່ວນທີ່ເກີດໃນຫົວໃຈທຸກຕົນທຸກຄົນເຂົ້າມາພັດ ໃຫ້ໄດ້ຢູ່ໃນກາຍໃນໃຈ ໃຫ້ໄດ້ພັດໄດ້ລ້າງ ໃຫ້ເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງຂຶ້ນເຖີດ. ສາທຸ ສາທຸ ສາທຸ. ຂໍໃຫ້ທັງໝົດທຸກໆພາກສ່ວນ ທຸກໆຝ່າຍມາຮັບເອົາສ່ວນບຸນເດີ້. ຜູ້ຍັງບໍ່ຮູ້ບໍ່ແຈ້ງທັງຫຼາຍ ຈົ່ງເຂົ້າມາເດີ້. ຜູ້ເຄີຍເກີດໃນຮ່າງກາຍ ຜູ້ເຄີຍວຽນວ່າຍຕາຍເກີດນຳກັນມາແຕ່ຊາດໃດ ກໍຂໍໃຫ້ມາຮັບເອົາສ່ວນບຸນ. ຜູ້ເປັນເຈົ້າໜີ້ເກົ່າ ຜູ້ເປັນເຈົ້າໜີ້ໃໝ່ ຂໍຈົ່ງເຂົ້າມາຮັບເອົາສ່ວນບຸນເດີ້. ຜູ້ເປັນເຈົ້າກຳນາຍເວນ ຜູ້ເປັນກາງໆ ຜູ້ຈອງເວນທັງຫຼາຍ ຂໍຈົ່ງມາຮັບເອົາສ່ວນບຸນ ຂໍຈົ່ງມາຮັບເອົາຄວາມເມດຕາ. ຜູ້ເປັນພໍ່ເກົ່າແມ່ເກົ່າ ກໍຂໍໃຫ້ຮັບເອົາສ່ວນບຸນເດີ້. ຜູ້ເປັນພໍ່ໃໝ່ແມ່ໃໝ່ ກໍຂໍໃຫ້ໄດ້ຮັບສ່ວນບຸນນຳກັນທັງໝົດເດີ້. ອ້າຍເອື້ອຍນ້ອງ ຜົວເມຍລູກຫຼານ ກໍຂໍໃຫ້ໄດ້ຮັບເອົາສ່ວນບຸນນຳກັນເດີ້. ຂໍໃຫ້ຜູ້ຂ້ອງຜູ້ຄານຳກັນ ພໍໃຈຮັບເອົາບຸນ ພໍໃຈຮັບເອົາຄວາມເມດຕາ. ສາທຸ ສາທຸ ສາທຸ. ຂໍພະທຳທັງຫຼາຍຈົ່ງຊ່ວຍປົດຊ່ວຍແກ້ ເອົາຜູ້ຂ້ອງຜູ້ຄາຢູ່ໃນຮ່າງກາຍອອກໄປ ໃຫ້ໝົດໃຫ້ກ້ຽງເຖີດ. ຂໍພະທຳຈົ່ງຊ່ວຍທຸກໆພາກສ່ວນ ໃຫ້ໄດ້ເຂົ້າເຖິງທຳມະຊາດຄືນດ້ວຍກັນທັງໝົດເຖີດ. ສາທຸ ສາທຸ ສາທຸ. ຂໍພະຜູ້ຮູ້ທັງຫຼາຍຈົ່ງຊ່ວຍພັດຊ່ວຍລ້າງ ຈົ່ງຊ່ວຍພັດໃຫ້ໄດ້ຄວາມຮູ້ແຈ້ງສະຫວ່າງຂຶ້ນ ທັງໝົດທຸກໆພາກສ່ວນດ້ວຍເຖີດ. ຂໍຈົ່ງພັດໃຫ້ໝົດໃຫ້ກ້ຽງ ທັງຍານເກົ່າຍານໃໝ່. ຂໍໃຫ້ໄດ້ເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງ ທັງໝົດນຳກັນດ້ວຍເຖີດ. ສາທຸ ສາທຸ ສາທຸ. ຂໍພະເມດຕາ ຈົ່ງໃຫ້ຄວາມເມດຕາແກ່ຜູ້ມາຮັບບຸນ ທັງໝົດທຸກໆພາກສ່ວນ. ຂໍຈົ່ງຮັບບຸນໄດ້ ຂໍຈົ່ງໄດ້ຮັບທັງໝົດ. ໃຫ້ຜູ້ມາຂໍຄວາມເມດຕາ ຫຼຸດພົ້ນຈາກເຈົ້າໜີ້ເຈົ້າກຳ ນາຍເວນຜູ້ເປັນກາງໆ ຜູ້ຈອງເວນ ທັງໝົດທັງສິ້ນນຳກັນດ້ວຍເທີ້ນ.